ສະບາຍດີນະ ສະບາຍດີລູກຄ້າໝົດທຸກຄົນນະ. ມື້ນີ້ກໍມີເຄື່ອງເຂົ້າໃໝ່ນະ ມີເຄື່ອງເຂົ້າໃໝ່ຊິມາຣີວິວໃຫ້ລູກຄ້າໄດ້ເບິ່ງນະ. ຊ່ວງນີ້ກໍຝົນຫຼາຍເດ້ເນາະ ຝົນຍັງຫຼາຍໜ້ອຍໜຶ່ງເນາະ ແຕ່ວ່າມີເຄື່ອງເຂົ້າມານະ ເລີຍມາຣີວິວໃຫ້ລູກຄ້າໄດ້ເບິ່ງນະ. ຈະມີເປັນ MC ນະ MC ແລ້ວກໍແທັກຕິໂກ້ນະ ມີສອງລຸ້ນນະ ຊິມາຣີວິວໃຫ້ລູກຄ້າໄດ້ເບິ່ງນະ. ມາເບິ່ງກັບໂຕນີ້ນະ ຈະເປັນ MC ນະ MC ເນາະ ເຄື່ອງເຂົ້າໃໝ່ເນາະ ຫາກໍປະກອບແລ້ວເນາະ ຍັງບໍ່ໄດ້ເຕີມລົມເທື່ອເນາະ ຍັງບໍ່ໄດ້ເຕີມລົມເນາະ. ແມ່ນເຕີມລົມແມ່ນຈະ ລູກຄ້າມັກແບບໃດ ແລ້ວເຮົາຈຶ່ງເຕີມ ແລ້ວຈຶ່ງຕັ້ງແຣັກໃຫ້ເນາະ. ສົມມຸດລູກຄ້າມັກໃຫ້ຕັ້ງ 12 ບໍ່ 11 ບໍ່ 10 ບໍ່ເນາະ ແລ້ວເຮົາຈຶ່ງເຕີມລົມ ແລ້ວເຮົາຈຶ່ງຕັ້ງແຣັກໃຫ້ເລີຍເນາະ ຕັ້ງໃຫ້ພ້ອມເນາະ ບລັອກໃດບລັອກນັ້ນສົ່ງໃຫ້ລູກຄ້າເລີຍເນາະ. ນີ້ຕັ້ງເປັນບລັອກ ບໍ່ໄດ້ເຕີມໄວ້ເລີຍເນາະ ບໍ່ໄດ້ເຕີມປະໄວ້ເນາະ. ກ້ອງຈະເປັນກ້ອງ Discovery ເນາະ ກ້ອງ Discovery ຊຸດຍິງເປັນ MC ເນາະ MC ຖ່າຍເປັນຖ່າຍພັບເນາະ ຖ່າຍຢາງພັບໄດ້ເນາະ. ວາວເປັນວາວ Z1000 ເນາະ ວາວ Z1000 ເນາະ ວາວປັບໃນ ວາວ Z1000 ເນາະ. ຖັງເປັນຖັງອາລູຂະໜາດ 0.42 ເນາະ. ລາວເປັນລາວເຫຼັກເນາະ ເປັນລາວ FX ເນາະ ລາວດີເນາະ ໂຕນີ້ນະ ຮັບປະກັນໃຫ້ລູກຄ້າເນາະ ເປັນລາວດີເນາະ ປະກອບແຕ່ລາວດີໆໃຫ້ລູກຄ້າເນາະ. ຮັບປະກັນ 6 ເດືອນໃຫ້ເລີຍເນາະ ຍິງບໍ່ຖືກແມ່ນປ່ຽນໃໝ່ໃຫ້ລູກຄ້າເລີຍເນາະ. ຮັບປະກັນລາວເນາະ ຂອງແທ້ຈາກໂຮງງານ 100% ເນາະ. ລາວແມ່ນຮັບປະກັນໃຫ້ເລີຍເນາະ ໃນໄລຍະ 6 ເດືອນເນາະ ຖ້າຍິງບໍ່ຖືກຊິປ່ຽນໃໝ່ໃຫ້ເລີຍເນາະ. ເປັນລາວໃໝ່ໆເນາະ ກ່ຽວງາມໆເລີຍເນາະ ເລື່ອງຄວາມແມ່ນນີ້ຮັບປະກັນໃຫ້ເລີຍເນາະ. ອັນນີ້ເປັນຕົວປືນເນາະ ຊຸດຍິງເນາະ ງາມໆເນາະ ຫາກໍປະກອບເນາະ ຄາບນ້ຳມັນກໍຍັງຕິດເນາະ ຫາກໍປະກອບແລ້ວເນາະ ປະກອບແລ້ວກໍມາຣີວິວໃຫ້ລູກຄ້າໄດ້ເບິ່ງໄດ້ເນາະ. ເຄື່ອງມັນໃໝ່ໆເລີຍເນາະ ມີແຕ່ລູກຄ້າມັກກໍທັກມາໄດ້ເນາະ ໂຕນີ້ເນາະ. ລາຄາມັນ 6 ລ້ານກັບ 8 ແສນເນາະ 6 ລ້ານກັບ 8 ແສນ ຈະມີກ້ອງສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ພ້ອມກັບຕົວປືນເລີຍເນາະ. ອັນນີ້ເປັນຖ່າຍເນາະ ພັບໄດ້ສະບາຍເນາະ ພັບໄດ້ເນາະ. ອັນນີ້ເປັນຕົວປຸ່ມລັອກເນາະ ປຸ່ມລັອກ. ອັນນີ້ເປັນຕົວອັນລົດຄ້ອນເນາະ ລົດຄ້ອນ ແລ້ວກໍຂຶ້ນຄ້ອນ ເວລາທີ່ເຮົາສາກລູກເຂົ້າໃນເລີຍເນາະ. ອັນນີ້ເປັນລົດຄ້ອນກັບຂຶ້ນຄ້ອນເນາະ ຕົວນີ້ ລາຄາ 6 ລ້ານ 8 ແສນເນາະ ສົນໃຈກໍທັກມາເນາະ. ເຄື່ອງງາມໆເນາະ ປະກອບລາວລຸ້ນດີໆໃຫ້ເລີຍເນາະ. ລາວລຸ້ນນີ້ລຸ້ນລາຄາແພງເນາະ ບໍ່ໄດ້ປະກອບລາວໂລເລໂຕທີ່ລາຄາຖືກໆເນາະ ບໍ່ໄດ້ປະກອບໃຫ້ເນາະ. ນີ້ຮັບປະກັນໃຫ້ເນາະ ຖ້າຍັງໄປຍັງຍິງບໍ່ຖືກກໍ ພໍ່ຄ້າຊິປ່ຽນຕົວໃໝ່ໃຫ້ເລີຍເນາະ ຮັບປະກັນໃຫ້ລູກຄ້າເນາະ. ມາເຂົ້າກັບກະບອກຕົວທີສອງ ຈະເປັນແທັກຕິໂກ້ເນາະ ຕົວນີ້ນະ ແທັກຕິໂກ້ເນາະ ແທັກຕິໂກ້ຖັງຄາບອນເນາະ ຖັງຄາບອນ ກ້ອງເປັນກ້ອງ BSA ເນາະ ເບິ່ງເນາະ ງາມໆເນາະ ຊຸດປືນງາມໆເລີຍເນາະ. ແທັກຕິໂກ້ 2026 ເນາະ ຕົວນີ້ເນາະ ຊຸດ 2026 ເນາະ. ຖ່າຍເປັນຖ່າຍພັບເນາະ ຕົວປຸ່ມແດງນີ້ຈະເປັນຕົວກົດເນາະ ຕົວປຸ່ມກົດແລ້ວກໍພັບໄດ້ເລີຍເນາະ. ຖ່າຍຢາງນະຄັບ ສາມາດປັບໄດ້ເນາະ ປັບສັ້ນຍາວໄດ້ເນາະ ມີແຕ່ເຮົາບີບກົດຕົວນີ້ເຂົ້າເນາະ ບີບແບບນີ້ເນາະ ດຶງແລ້ວກໍມັນຈະຍາວແລ້ວ ມັນຈະມີຈຸດລັອກຂອງມັນເນາະ ຢູ່ໃນນີ້ເນາະ ມັນຈະມີລັອກຕົວຍາວໜ້ອຍໜຶ່ງ ຍາວໆໆໆ ເປັນຈຸດ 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 ເປັນຈຸດເນາະ ແລ້ວເຮົາສາມາດລັອກທີ່ຈຸດໃດທີ່ມັນເໝາະສົມກັບເຮົາເນາະ. ຖັງຈະເປັນຖັງຄາບອນ 0.5 ເນາະ ຖັງຄາບອນ 0.5 ກ້ອງເປັນກ້ອງ BSA ເນາະ -14 ຄູນໃຫ້ 44 ເນາະ ຕົວນີ້ເນາະ. ທາງໃນຈະເປັນຈ້ຳເມັດເນາະ ເສັ້ນເລັງຈະເປັນໄມ້ຈ້ຳເນາະ. ລາວກໍປະກອບລາວດີໆໃຫ້ເນາະ ເປັນລາວ FX ເນາະ ລາວອອກໃໝ່ເປັນລາວດີໆເນາະ ຕົວນີ້ນະ ຮັບປະກັນໃຫ້ເນາະ ລາວດີເນາະ ຮັບປະກັນໃຫ້ລູກຄ້າເລີຍເນາະ ຮັບປະກັນເນາະ. ຖ້າຍັງຍິງບໍ່ຖືກກໍປ່ຽນລາວໃໝ່ໃຫ້ລູກຄ້າເລີຍເນາະ ໂດຍທີ່ລູກຄ້າບໍ່ໄດ້ເສຍຄ່າປ່ຽນເລີຍເນາະ ໄດ້ປ່ຽນເລີຍເນາະ ເອົາຕົວເກົ່າມາແລ້ວກໍຕົວໃໝ່ສົ່ງໄປເລີຍເນາະ ຮັບປະກັນເນາະ. ລາວນີ້ຮັບປະກັນເນາະ ກ່ຽວງາມເນາະ ຍິງຖືກເນາະ ຮັບປະກັນໃຫ້ລູກຄ້າ. ຖ້າຍັງຍິງບໍ່ຖືກກໍປ່ຽນໃໝ່ໃຫ້ເລີຍ ຮັບປະກັນປ່ຽນເນາະ. ອັນນີ້ເປັນປຸ່ມລັອກເນາະ ປຸ່ມລັອກ ຕົວນີ້ກໍຈະເປັນຄື້ນຄ້ອນເນາະ ຄື້ນຄ້ອນລົດຄ້ອນເນາະ ຕົວນີ້ເນາະ ງາມໆເນາະ. ດຽວລູກຄ້າຄົນໃດສົນໃຈກໍທັກມາເນາະ. ບລັອກນີ້ລາຄາຈະຕົກຢູ່ 10 ລ້ານກັບ 5 ແສນເນາະ. ຊ່ວງນີ້ເປັນລະດູຝົນເນາະ ລະດູຝົນ ແຕ່ວ່າຝົນກໍໃກ້ຊິເຊົາແລ້ວເນາະ ປະມານທ້າຍເດືອນ ກາງເດືອນ 9 ຫາເດືອນ 10 ນີ້ເນາະ ຝົນເຊົາແລ້ວເນາະ. ມີແຕ່ຜູ້ໃດທີ່ມັກເຂົ້າປ່າກໍເນາະ ຈັດໄປເລີຍເນາະ. ຊ່ວງນີ້ຖ້າເຂົ້າປ່າກໍມີໝາກພໍດີເດ້ເນາະ ໝາກກໍເນາະ ໝາກກໍໃສເນາະ ພໍດີ ພໍດີເນາະ. ຍິງກະໄນກະເລັນເນາະ ກະໄນກະເລັນ ຮອກແດງເນາະ ພໍດີເນາະ. ຊ່ວງນີ້ກໍ ມັນຢາກຝົນຫຼາຍໜ້ອຍໜຶ່ງເນາະ ແຕ່ຊ່ວງນີ້ກໍມະກໍຫັ້ນຫໍ່ເຂົ້າຫຼາຍເນາະ ແຕ່ລູກຄ້າມັກກໍຈັດໄປເນາະ. ສາຍເດີນປ່າເຮົານີ້ ບໍ່ມີລະດູຝົນລະດູແລ້ງເລີຍເນາະ ມື້ໃດໃຈຂຶ້ນແລ້ວກໍໄປເລີຍເນາະ. ລາຄາ 10,500,000 ມີກ້ອງສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ. ສົນໃຈລະທັກມາເນາະ ເຄື່ອງງາມໆເນາະ ຕົງປົກ 100% ເນາະ ມີແຕ່ລູກຄ້າມັກແລ້ວກໍສົນໃຈບລັອກໃດກໍບອກມາເນາະ. ຊິເອົາແລ້ວກໍຈຶ່ງເຕີມລົມເນາະ ເຕີມລົມຕັ້ງແລັກໃຫ້ເນາະ ມັກ 12 ບໍ່ 11 ບໍ່ ຊິຕັ້ງໃຫ້ເລີຍເນາະ. ມີແຕ່ມື້ນີ້ກໍຊິມາຣີວິວຄ່າວໆແບບນີ້ໃຫ້ລູກຄ້າໄດ້ເບິ່ງເນາະ. ມີແຕ່ໂອກາດໜ້າມີເວລາກໍຊິມາຣີວິວລົງໃຫ້ລູກຄ້າໄດ້ເບິ່ງອີກເນາະ. ລູກຄ້າຄົນໃດສົນໃຈກໍທັກມາຕາມເບີເນາະ 56707295 ເນາະ ທັກມາຕາມເບີນີ້ເລີຍເນາະ 02056707295 ໂທກໍໄດ້ ແອັບກໍໄດ້ເນາະ.